ເຊົ້າແລ້ວ ກຳລັງຈະເລີ່ມອອກຈະໄປວຽກ ແບບນີ້ທຸກໆມື້ນະ. ນີ້ກໍເວລາປະມານ 6 ໂມງຢ່າງໜ້ອຍໜຶ່ງເນາະ ທີ່ເຮົາອອກໄປ ຄືເຮົາຈະເລີ່ມວຽກຢູ່ທີ່ 6 ໂມງ ແຕ່ວ່າເຮົາຕ້ອງອອກໄປປະມານ 5 ໂມງປາຍນິດໆ ເພື່ອໃຫ້ໄປຮອດ ໃຫ້ມັນໄດ້ 6 ໂມງ. ກໍເຮົາຈະອອກດ້ວຍລົດແທຣັກເຕີນີ້ທຸກໆມື້ເລີຍ ແລ້ວກໍກຽມເຂົ້າກຽມນ້ຳ ກຽມອາຫານການກິນນີ້ໄປພ້ອມກັນ. ບັນຍາກາດຕອນເຊົ້າ ຕາເວັນກຳລັງຂຶ້ນ ຕາເວັນກຳລັງຈະອອກ. ມື້ນີ້ເຮົາຈະໄດ້ໄປເຮັດຫຍັງຫັ້ນ ເຮົາໄປເບິ່ງນຳກັນເລີຍວ່າ ບັນຍາກາດເວລາເຮັດງານນີ້ຈະເປັນຈັ່ງໃດ? ຄົນສ່ວນຫຼາຍເຂົາຈະຄິດຈັ່ງໃດກັບການເຮັດງານຢູ່ທີ່ນັກສຶກສາມາຝຶກງານຢູ່ອິດສະຣາເອວນີ້ເນາະ? ໄປເບິ່ງນຳກັນເລີຍ. ໂອ້ ລືມໝາກຈົກອີກແລ້ວເນາະ. ນີ້ ຊິບໍ່ແລ່ນງ່າຍ. ໂອ້ ຄືເອົາຂະຫຍະມາຫຼາຍແທ້ວະ. ໂຕນີ້ຄືຂັ້ນຕອນການກຽມດິນເນາະ ເປັນການປົກດິນ ອົບດິນຂ້າເຊື້ອ ເຊິ່ງວ່າທາງໃນນີ້ເຂົາຈະໃສ່ ມີທໍ່ນ້ຳຢູ່ເນາະ ນີ້ມັນມີທໍ່ນ້ຳຢູ່ ເຂົາຈະປ່ອຍແກັສ ແລ້ວກໍປ່ອຍຢາຂ້າເຊື້ອທີ່ມັນຄິດວ່າຈະມີເຊື້ອພະຍາດປີກາຍນີ້ແຊກຊຶມໄວ້ໃນດິນໂຕນີ້ນະ. ກໍບໍ່ດົນ ກໍປະມານເວລາເດືອນປາຍນີ້ແຫຼະ ທີ່ວ່າອົບດິນນີ້ໄວ້ ເຮັດໝົດທຸກສ່ວນເລີຍເນາະ. ແລ້ວຫຼັງຈາກທີ່ວ່າອົບດິນແລ້ວ ກໍຈະແຫກປລາສຕິກນີ້ ແລ້ວກໍຖິ້ມ ແລ້ວກໍປູກເລີຍ. ຖືວ່າເປັນວິທີທີ່ດີຫຼາຍສຳລັບການກຳຈັດເຊື້ອທີ່ຢູ່ໃນດິນ. ນີ້ພວກເຮົາມາຈັດກຽມຕັດປລາສຕິກ ເພື່ອຈະປູກເມລອນ. ເລີ່ມຈະປູກເມລອນແລ້ວເນາະ. ນີ້ເຮົາຈະຕັດແບບນີ້ເລີຍ ຄືໄລຍະຫ່າງມັນຂຶ້ນກັບຕານ້ຳເນາະ ມີ 40 ແມັດ 40 ເຊັນ 50 ເຊັນ ຕັດໄປເລື້ອຍໆເນາະ. ແລ້ວກໍຮູນີ້ ຂະໜາດຂອງຮູນີ້ ມັນມີຮູງາມ ຮູບໍ່ງາມເນາະ. ປົກກະຕິແລ້ວມາດຕະຖານຂອງເຂົາເຈົ້າຫັ້ນ ເອົາ 20 ຄູນ 20 ເນາະ ເອົາ 20 ຄູນ 20 ຄືໃຫ້ມັນເປັນຮູບວົງມົນເລີຍຫັ້ນນະ. ແຕ່ບາງຄັ້ງມັນກໍບໍ່ເປັນນະ ເພາະວ່າເຮົາຕັດ ເອົາມີດຕັດເອົາ ມັນບໍ່ສະດວກປານໃດ ເຮົາກໍຂັດໜ້າຂັດຫຼັງໄປຊັ້ນແຫຼະ. ແຕ່ກໍດີທີ່ວ່າມັນມີຮູເນາະ ເຂົາກໍບໍ່ໄດ້ວ່າຫຍັງ ເຂົາກໍວ່າໂອເຄຢູ່. ດຽວຈະພາໄປເບິ່ງທາງໃນວ່າມີຄົນຫຼາຍບໍ່ ກຳລັງຕັດກັນຢູ່. ສວນປະມານເຮັກຕາກວ່າ ປູກເມລອນ. ກິນ ກິນ ກິນ.